ສະບາຍດີພໍ່ແມ່ພີ່ນ້ອງ. ໂອເຄ ມື້ນີ້ກໍຂໍອະນຸຍາດບາດຄຸນເນາະ, ຢ່າສູ່ວ່າເຮົາຢາກດັງເດີ, ແຕ່ກໍມັນຢູ່ໃນກະແສຢູ່ແລ້ວເນາະ, ເຮົາຢູ່ໃນສັງຄົມດຽວກັນເນາະ, ເຮົາຈະປະຕິເສດຫຼາຍກໍບໍ່ໄດ້ເນາະ. ສອງມື້ມານີ້ກໍໄດ້ເບິ່ງຄລິບແລະທາງເຟສບຸກເນາະ, ມັນເປັນປະເດັນຢູ່ແຕ່ດົນແລ້ວແຫຼະ ເວົ້າເລື່ອງລາວຫວຽດນະ, ຄວາມສຳພັນກັນນີ້ນະ. ດຽວນີ້ເຮົາຂໍຍອມຮັບເລີຍເນາະວ່າ ເຮົານີ້ເຫັນຄົນຫວຽດຢູ່ແຖວວຽງຈັນ ຢູ່ໃຕ້ ຢູ່ອັດຕະປື ຢູ່ເຊກອງ ຢູ່ໃສກໍຢ່າ ເຂົາຂີ່ລົດເທື່ອສອງເທື່ອສາມ ຂີ່ລົດດາດເຮົາກໍມີ, ຍ່າງໄປຕະຫຼາດຢຽບຕີນເຮົາກໍມີ. ເຮົາຢາກຮ້າຍຫຼາຍເນາະ, ຄັນຊິຕີຊິທຸບກັນໂລດ ມັນກໍບໍ່ແມ່ນນິໄສທີ່ປົກກະຕິເນາະ, ເຮົາຢ້ານຕີບໍ່ແພ້ມັນແດ່ເນາະ. ແລ້ວກໍໄດ້ຍິນຂ່າວຕະຫຼອດວ່າຄົນຫວຽດມັກທຳຮ້າຍຮ່າງກາຍຄົນລາວ, ມັກລັກເປັດບໍ ເອົາເປັດໄປລ້ຽງປົນກັນ ແລ້ວກໍລັກເປັດຄົນລາວໄປ, ຄັນໄປຖາມເອົາຄືນກໍຜິດກັນ ຈັ່ງຊີ້ກໍມີເນາະ. ແລ້ວການຈ້າງງອກຈ້າງງານກັນກັບຄົນຫວຽດກໍບໍ່ຄ່ອຍຮຸ່ງເຮືອງ ບໍ່ຄ່ອຍຈະເລີນດອກເນາະ. ແລ້ວຄົນຫວຽດກັບຄົນລາວກໍເລີ່ມຢາກຊັງກັນແດ່ເນາະ ໃນທາງສັງຄົມເນາະ ໃນພາກປະຊາຊົນວ່າຊັ້ນຊະ. ສາເຫດທີ່ເປັນແນວນີ້ເນາະ ເພາະວ່າທຸກຄົນສຸອ້າງເອົາບຸນຄຸນກັນເນາະ, ຄົນລາວກໍວ່າຄົນຫວຽດມາເອົາຊັບພະຍາກອນຂອງລາວ ເອົາໄມ້ ເອົາບໍ່ຄຳບໍ່ຫຍັງ ມັນບໍ່ໄດ້ດີກັບເຮົາຈັ່ງຊີ້. ຄົນຫວຽດ ເພາະວ່າຄົນຫວຽດປົດປ່ອຍປະເທດລາວ ເພາະວ່າເປັນບຸນເປັນຄຸນຫັ້ນນະ. ອັນນັ້ນກໍຊິຖືກຫຼືບໍ່ຖືກເຮົາກໍບໍ່ວ່າເນາະ, ແຕ່ວ່າເຮົາຢາກເວົ້າເລື່ອງວ່າສັນຍາມິດຕະພາບລາວຫວຽດຫັ້ນເນາະ ມັນເປັນການຜູກມັດໃຫ້ເຮົາເອົາກັນແຕ່ນ້ອຍວ່າຊັ້ນຊະ, ໝາຍຄວາມວ່າລູກສາວລູກຊາຍເຈົ້າເກີດມາໃຫ້ເອົາກັນໂລດຫັ້ນນະ, ມັນເປັນການຈອງຈຳຊີວິດຂອງເຮົາເນາະ. ພໍ່ແມ່ກໍຈິງ ແຕ່ກໍບໍ່ຄວນຊິມາຜູກມັດໃຫ້ເຮົາຮັກກັນຫັ້ນນະ. ອັນສັນຍາມັນລະບຸໄວ້ຫຼາຍຢ່າງ ເຮົາກໍບໍ່ຈື່ດອກ, ແຕ່ເຮົາຈື່ໄດ້ວ່າໃຫ້ຄົນລາວຮ່ວມມືກັນຮອບດ້ານນີ້ນະ ກັບຫວຽດນີ້ນະ. ມັນໂພດໆແລ້ວ, ໝາຍຄວາມວ່າເຮົາເກີດມາເຮົາຕ້ອງຮັກແພງກັບຫວຽດໂລດວ່າຊັ້ນຊະ, ຄຽດໃຫ້ກັນຊັງໃຫ້ກັນບໍ່ໄດ້ບໍວ່າຊັ້ນຊະ. ກັບຊາດອື່ນເດ້ ເຂົາກໍດີຄືກັນຕົວະ. ສົມມຸດວ່າຫວຽດມັນລັກຂອງເຮົາ ເຮົາກໍມີສິດຊັງມັນ, ມັນຕີເຮົາ ເຮົາກໍຊັງມັນ, ມັນຂີ້ລັກເຮົາ ເຮົາກໍຊັງມັນໄດ້ຄືກັນຊັ້ນນະ. ຈັ່ງວ່າຢາກໃຫ້ເພິ່ນຍົກເລີກຊະ ສັນຍາມິດຕະພາບລາວຫວຽດຫັ້ນ. ຄັນຊິຮັກກັນກໍຮັກກັນດ້ວຍຄວາມບໍລິສຸດໃຈ, ຄັນຊ່ວຍກໍຊ່ວຍແບບໄທ ແບບຍີ່ປຸ່ນ ແບບ EU ຫັ້ນເນາະ, ເຂົາຊ່ວຍລາວ ຊ່ວຍແລ້ວກໍແລ້ວໄປ, ບໍ່ຕ້ອງມາອ້າງເອົາບຸນຄຸນເນາະ. ຈັ່ງຊີ້ຊິໃຫ້ລາວກັບຫວຽດຮັກແພງກັນຄືເກົ່າເນາະ ໃນຖານະມະນຸດຮ່ວມໂລກດຽວກັນເນາະ. ເປັນລູກຈ້າງລາວຫວຽດກໍຈ້າງດ້ວຍຄວາມບໍລິສຸດໃຈ, ມີແຟນເປັນຫວຽດກໍຮັກກັນດ້ວຍຄວາມບໍລິສຸດໃຈ, ບໍ່ຊິມາຮັກກັນດ້ວຍວ່າບຸນຄຸນ, ອ້າງເອົາບຸນຄຸນແຕ່ສະໄໝບັນພະບຸລຸດພຸ້ນເນາະ. ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າຢູ່ແລ້ວ, ສະໄໝນັ້ນກໍໄດ້ເນາະ. ຫວຽດເອົາກອງທັບຫວຽດເໜືອໄປຕີຫວຽດນາມໃຕ້ ກໍຜ່ານມາທາງລາວ ກໍໄດ້ກິນບຸນ ໄດ້ບຸນໄດ້ຄຸນນຳຄົນລາວຄືກັນເນາະ. ຄົນລາວກໍເສຍລົ້ມຕາຍ ເສຍເລືອດເນື້ອຄືກັນເນາະ. ຊິມາອ້າງເອົາບຸນຄຸນນີ້ບໍ່ໄດ້ເນາະ. ເລື່ອງຮັກແພງກັນນີ້ມັນຢູ່ໃນໃຈ, ບໍ່ແມ່ນຈະມາເຮັດສັນຍາຈັ່ງຊີ້. ລູກຫຼານເກີດໃໝ່ໃຫຍ່ລຸນກໍຊິຕ້ອງໄດ້ຮັກແພງກັນ ເປັນບົດບັນຍັດ ເປັນກົດໝາຍເລີຍ ຈັ່ງຊີ້ນີ້ຖືວ່າບໍ່ຖືກເນາະ. ຂ້າພະເຈົ້າຂໍປະກອບຄວາມຄິດຄວາມເຫັນແນວນີ້. ສັນຍາມິດຕະພາບລາວຫວຽດນີ້ ຖ້າເປັນໄປໄດ້ກໍຢາກໃຫ້ຍົກເລີກຊະເນາະ, ໄວເທົ່າໃດແຮ່ງດີ. ເອົາ ຂອບໃຈດ້ວຍຄວາມຮັກແພງເດີ, ສະບາຍ.